ໂທ້ ພີ່ນ້ອງເອີຍ ເປີດພາບມາພຸ້ນ ແຕ່ວ່າຢູ່ເທິງມັນບໍ່ພຽງປານໃດ ຕາເທິງມີມຸງຕິ ແລ້ວມີແຕ່ວ່າຕັດອອກ ຕັດອອກບ່ອນບໍ່ຖຽງຫັ້ນ ກໍໂອເຄຢູ່ເດ້ພີ່ນ້ອງເອີຍ. ນີ້ເຮືອນຊານ ໂທ້ ນີ້ມຸງກໍລຽບຮ້ອຍ ລຽບຮ້ອຍເບິດເດ້ທາງນີ້. ໂອ້ ທາງນີ້ອັດເລີຍ ມັກອັດບໍ່? ໂອ້ ຢາກອັດບໍ່ເບື້ອງນີ້? ປົກກະຕິບໍ່ອັດກໍໄດ້ ຄືວ່າຊິເຮັດຄວາຍຄືນ້ອງສາລີ ນ້ອງເດີມຫັ້ນ. ສະບາຍດີເດີນ້ອງນ້ຳຫວານ. ເອົາ ເຮັດຫຍັງແດ່ ໜ້າທີ່ຂອງນ້ອງ? ເຮັດທຸກຢ່າງ. ມື້ວານນີ້ຍໍໄມ້ຊ່ອຍເພິ່ນ ແລ້ວກໍເອົາແຜ່ນລຽບຂຶ້ນອັດ. ແຕກແລ້ວເບື້ອງ ເບື້ອງນັ້ນແຕກແລ້ວ. ເປັນຫຍັງຄືວ່າແຕກເບື້ອງນີ້? ແຕກເອງ ໃສ່ແບບຕອກແລ້ວ ບັດມາວັນນີ້ຕອກແລ້ວ ໄປເບິ່ງວ່າແຕກແລ້ວ ຖືກ ບໍ່ຖືກຫຍັງກໍແຕກເອງເລີຍ. ອໍ ຢ້ານມັນສະເທືອນຕິ. ແມ່ນ ແຕ່ກໍບໍ່ເປັນຫຍັງຕິ ບໍ່ມີຝົນຕິຢູ່ນີ້? ກໍຊິບໍ່ຖືກຝົນດອກ. ໂອ້ ແຕກພີ່ນ້ອງເອີຍ ນັ້ນ ຫຼຸດແລ້ວ ນີ້ ດຶງອອກເລີຍຊະ ຫຼືວ່າຈອດກາວ ວ່າເຮັດຫຍັງກໍໄດ້. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ເຮັດ ບໍ່ກວນ. ອ້າຍນ້ອຍບໍ່ໄດ້ມາບໍ່? ບໍ່ ຊ່າງ ແລ້ວບັນຫາຊ່າງຢູ່ບ້ານອີກມາຊອກ ບາງທີລົດຊອກກໍມີ ບໍ່ຮູ້. ບາງຢ່າງຄິດວ່າບໍ່ໄດ້ແວ່ນະ ໄປຫານ້ອງທະວີກໍບໍ່ໄດ້ແວ່ເລີຍ ຄິດວ່າອ້າຍເພິ່ນມາແລ້ວ ເພາະວ່າເຮົາຖ່າຍຄລິບຕອນ 8 ໂມງນະ. ໄປຂຶ້ນເທິງເບິ່ງ ເປັນແນວໃດເຮືອນຊານ ຈົບງາມຢູ່ບໍ່? ສະບາຍດີເດີແມ່ເດີ. ສະບາຍດີ ໂດຍ ໄປ. ໂອ້ ສອງມື້ກໍບໍ່ເຫັນກັນເຖິງ ບໍ່ເຫັນດອກ ສອງມື້. ໂດຍ ອໍ ລຽບຮ້ອຍ. ໂອ້ຍ ຊ່າງນີ້ ເຮັດຄືງ່ຽງເຮືອນນີ້ ງ່ຽງ ໃຜພາເຮັດ? ພຸ້ນແລ້ວ ພໍ່ບໍ່ພາເຮັດດຽວນີ້? ແມ່ນ ມັນຈະງ່ຽງໜ້ອຍໜຶ່ງເດ້ ເສົາມັນງ່ຽງນີ້ນະ ເສົາມັນງ່ຽງ. ໂອ້ ເຮັດແນວໃດກໍໄດ້ ກິກຄືນອີກ ດຶງຄືນ ກິກແລ້ວເດ້ເທື່ອໜຶ່ງ. ກິກຍັງບໍ່ຊື່ບັດນີ້ ເສົາມັນບໍ່ຊື່ພີ່ນ້ອງ. ມັນໂອເຄບໍ່ສ່ຳນີ້? ກະໄດ້ຢູ່ ເພາະວ່າເສົາຢູ່ເທິງມັນ ອັນນີ້ ນີ້ ມັນເຊແຕ່ຢູ່ປາຍມັນນີ້ແຫຼະນະ. ຕົວນີ້ນີ້ຕັດອີກ ຕົວນີ້ນີ້ ມັນບໍ່ງາມເດ້ປາຍມັນ. ແມ່ນ ຊິໄດ້ຕັດອີກ. ສະບາຍດີເດີອ້າຍເດີ. ຢູທູບເບີແຕ່ວ່ານີ້ ແມ່ນໆ ບໍ່ໄດ້ຖ່າຍຄລິບ ບໍ່ ດົນແລ້ວ ດົນແລ້ວ ເພາະວ່າຄາວຽກຫຼາຍ. ອໍ ນ້ອງນ້ຳຫວານບໍ່ມືດບໍ່ນ້ອງ ແບບອັດແບບນີ້ເລີຍ? ມືດ ແຕ່ວ່າກະຊິໄດ້ຢູ່ ຈົ່ງທາງນີ້. ຮະ? ກໍບໍ່ໃສ ຄືໃສຊັ້ນ? ແຕ່ວ່າຕົງນີ້ ຊິໃສ່ຫ້ອງນອນເອົາອີກປະຕູນະ ເປາະບ່ອງອັນນະ ປ່ອງຢ້ຽມຫັ້ນ. ບໍ່ ມັນຊິມືດ ຄິດວ່າເຮົາ ເຮືອນຄົວນີ້ເຮົາຊິປະໄວ້ອັນນະ ເຈົ້າເຮັດຄວາຍ ຄືຕານາງຫັ້ນນະ ເອົາມາເຮັດ ແຕ່ກໍບໍ່ເປັນຫຍັງ ມັກແບບໃດກໍເຮັດແບບນັ້ນແຫຼະນ້ອງເອີຍ. ແບບນີ້ກໍໄດ້ ນ້ອງມັກແບບໃດ ເພາະວ່າເຮົາບໍ່ໄດ້ຢູ່ນະ ເຮົາມີແຕ່ວ່າແນະນຳຊື່ໆ ຖ້າວ່ານ້ອງເພິ່ນມັກແບບນີ້ ຈັດມາແບບນີ້ພີ່ນ້ອງເອີຍ. ອ້າຍນ້ອຍບໍ່ໄດ້ມາຊ້ຳ ວ່າຊິເອົາເງິນໃຫ້ອ້າຍນ້ອຍເພິ່ນເຕີມນ້ຳມຸກນ້ຳມັນປະມານ 2 ລ້ານນີ້ແຫຼະ ໃຫ້ນ້ຳໃຈເພິ່ນກ່ອນ ບັດແລ້ວພຸ້ນແຫຼະຈຶ່ງວ່າກັນວ່າຊິຊ່ອຍອ້າຍເພິ່ນເທົ່າໃດ ແຕ່ວ່າໃຫ້ມື້ນີ້ 2 ລ້ານ ແຕ່ວ່າອ້າຍເພິ່ນນີ້ມາຊ່ອຍບໍ່? ເອີ ເພິ່ນອັນມານຳເອົາເດ້ ກໍເລີຍມາຊ່ອຍເພິ່ນ. ອໍ ເພາະວ່າບໍ່ມີໃຜຂຶ້ນໄດ້ວ່ານີ້ ເພາະວ່າລາວໂຕນ້ອຍ. ອໍ ໂຕນ້ອຍຄືບໍ່ເຈັບ. ແມ່ນໆ ລາວຂຶ້ນຈິກສັງກະສີກໍລາວຂຶ້ນ ເພາະວ່າຊ່າງນ້ອຍລາວກໍຂຶ້ນບໍ່ໄດ້ ພໍ່ກໍຂຶ້ນບໍ່ໄດ້ເດ້. ເປັນຫຍັງ? ໂຕໜັກ ໂຕໜັກ. ແມ່ນ ຂຶ້ນຢຽບບໍ່ໄດ້ ແລ້ວກໍຊ່າງນີ້ ເພາະໂຕລາວນ້ອຍ ກໍເລີຍຫາລາວໃນທາງນອກ ກໍຄືກັນ ຕອບແທນ. ຈ້າງເພິ່ນບໍ່ ຫຼືວ່າເພິ່ນມາຊ່ອຍ? ມັນເລື່ອງຫາແດ່ ຈ້າງແດ່ນີ້ແຫຼະ. ເທົ່າໃດ? ບໍ່ຮູ້ເດ້ ນຳພໍ່. ບໍ່ຮູ້ນຳພໍ່. ດຽວວ່າກັນພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວຕອນເຊົ້າ. ຕອນເຊົ້າລຽບຮ້ອຍ. ກິນກ້ອຍກະປ້ອມ. ຮະ? ກ້ອຍກະປ້ອມ. ໄດ້ມາແຕ່ໃສກ້ອຍກະປ້ອມ? ໄປເຍືອງມື້ຄືນ ໄປກັບນ້ອງ. ໂທ້ ໄປກັບນ້ອງຊາຍ ໄປເຍືອງ. ນ້ອງຊາຍຫັ້ນບໍ່? ໂດຍ. ນ້ອງຊາຍສ່ຳອາຍເລີຍ. ໂອ້ ໂຕໃຫຍ່ຂະໜາດ ໃຫຍ່ກວ່າພໍ່ ຢາກປ້ຳກາມເດ້ ພຸ້ນ. ບໍ່ຮູ້ວ່າໃຜຊະນະກັບບໍ່ເຈັບເນາະ ແຕ່ວ່າຄ່ອຍເຮັດຄ່ອຍທຳຫັ້ນແຫຼະນ້ອງເອີຍ. ໂດຍ. ແຕ່ວ່າເຮົາກະບໍ່ຮູ້ຊິຊ່ອຍຫຍັງພີ່ນ້ອງ ແຕ່ມາອັບເດດແບບນີ້. ອ້າວ ປ່ຽນໃສ່ແປ້ນໃໝ່ເລີຍ. ບໍ່ນາ ແບບເຮັດ ມັນເປັນ ແຕ່ວ່າເຮືອນຄົວມັນຄືຫ່າງ ມັນຫ່າງ. ຫື? ແປ້ນບໍ່ພໍເດ້ ຊິໃສ່ທີ່ມັນຊິບໍ່ພໍ ມັນກະຊິເຫຼືອກະເທີນອີກແບບນັ້ນນະ. ແປ້ນມັນບໍ່ພໍ ມັນຫ່າງ. ແປ້ນບໍ່ພໍ. ແຕ່ວ່າໂອເຄແລ້ວສ່ຳນີ້. ນ້ອງມັກແບບນີ້ບໍ່? ໄດ້ຢູ່. ຄືບໍ່ປຶກສາທີມງານ ຄັນບໍ່ພໍກໍໄດ້ ບອກອ້າຍ ທີ່ອ້າຍມີເງິນອ້າຍກໍຊິຊື້ ແຕ່ວ່າມັນໄດ້ເຮັດເປັນມ້າງອີກ ມັນກໍຍາກ. ບໍ່ເປັນຫຍັງ ບໍ່ເປັນຫຍັງ ສ່ຳນີ້ກໍໄດ້ຢູ່. ໄດ້ ໄດ້. ທາງນີ້ກໍຍັງ ເອົາໄງ ນີ້ບໍ່ທັນໄດ້ມ້າງອອກ. ນີ້ກໍຍັງບໍ່ທັນມ້າງຊ້ຳ. ໄມ້ໂດກ. ອ້າຍນ້ອຍເພິ່ນບໍ່ຮູ້ວ່າ ຄ່ອຍເຮັດໄປ ອ້າຍນ້ອຍລາວກໍວ່າ ຂີ່ລົດລາວເພບໍ່ຈັກ ບໍ່ເຈັບກໍບໍ່ໄດ້ແວ່ຫາ. ອ້າຍນ້ອຍລາວກໍບອກວ່າຄ່ອຍເຮັດໄປເທື່ອລະໜ້ອຍ ເຮັດເປັນຊາຍມາກ່ອນ ອ້າຍນ້ອຍລາວບອກ. ນີ້ຖ້າຝົນຕົກກະຫວິດແລ້ວ ຖ້າບໍ່ເຮັດເບື້ອງເຮືອນຄົວກ່ອນ ຝົນຕົກຊິປຽກ ກໍເລີຍຕ້ອງເຮັດເບື້ອງເຮືອນຄົວກ່ອນ. ອໍ ຫວິດແລ້ວຊັ້ນ ຫວິດແລ້ວ ບໍ່ຕ້ອງຢ້ານແລ້ວບາດນີ້. ຍັງແຕ່ ແຕ່ໄມ້ ນ້ອງມັກແບບໃດ? ຄືອ້າຍນ້ອຍໂທມື້ນັ້ນນີ້ ຊິຊື້ບໍ່ລູກຕອກລູກຕິ່ງ? ນ້ອງຊິເຮັດເປັນຫ້ອງເລີຍບໍ່? ແບບຂັ້ນເລີຍບໍ່? ຄັນປະແບບນີ້ມັນກໍ ວ່າຊິເຮັດເປັນນອກຊານບໍ່? ນອກຊານບໍ່? ໂດຍ. ນອກຊານກໍຈະເປັນໄດ້ຊື້ລູກຕິ່ງເດ້ນະ. ໂດຍ. ເຮັດເປັນນອກຊານບໍ່ນີ້? ມີແຕ່ວ່າຄືຄ່ອຍເຮັດແຫຼະ ເຮັດທາງນັ້ນ ທາງນັ້ນ ທາງນັ້ນ ຄ່ອຍເຮັດ ແລ້ວກໍມ້າງ ມ້າງ ແລ້ວເທົ່າໃດມີກໍເຮັດຕົວນັ້ນກ່ອນ. ໂດຍ. ເທົ່າໃດບໍ່ມີກໍເຮັດນຳຫຼັງ ເຮັດແບບນັ້ນເອົາ. ສັງກະສີເດ້ ຍັງເຫຼືອເທົ່າໃດກໍ? ຍັງເຫຼືອຫ້າແຜ່ນ. ຫ້າແຜ່ນ ມີ ແມ່ນບໍ່? ອາໄສແຖວນີ້ແຫຼະ ບ່ອນໃດມັນຮົ່ວກໍ ວ່າຊິເອົາໃສ່ແຖວມັນຮົ່ວ ແຕ່ວ່າຄັນມ້າງອອກ ແຕ່ວ່າແຜ່ນຕົວໃດມັນຮົ່ວ ເຮົາມ້າງບໍ່ໄດ້ ເພາະວ່າສັງກະສີມັນ ໂດກ ມັນເຂົ້າໝ້ຽງແຮງ. ຄັນມ້າງອອກອັນໜຶ່ງຊິບໍ່ໄດ້ ຄັນມ້າງແມ່ນໄດ້ມ້າງອອກເບິດເລີຍ. ຄັນຊັ້ນກໍມີແຕ່ຄັ້ນ ຄືເຮົາເຄີຍຄັ້ນເຮືອນເຮົານະ ຊ່ວງນັ້ນ ເຮືອນຄົວ ຕົວຢ່າງຕົວນີ້ມັນຮົ່ວ ກໍເອົາສັງກະສີນີ້ມາໃສ່ ແລ້ວກໍເຈີດລົງຫັ້ນເລີຍ. ເອີ ກໍຊິເຮັດແບບນັ້ນ ບອກບໍ່ໄດ້ ແຕ່ວ່າເຮົາມ້າງເສຍເລີຍ ເສຍເລີຍ. ແຕ່ວ່າ ໂອ້ ຄິດຜິດແຕ່ທຳອິດເດ້ ຊື້ໄມ້ອັດແປງໃໝ່ໃຫ້ກໍດີແລ້ວ. ຖາມວ່າງາມບໍ່? ບໍ່ຢາກງາມເດ້ ສຳລັບບໍ່ເຈັບນີ້ ແບບນີ້ ເອີ ເລື່ອງງາມບໍ່ງາມ ບໍ່ງາມ ແຕ່ວ່າກໍຢູ່ໄດ້. ຕິດປະຕູລຽບຮ້ອຍ ວົງກົບລຽບຮ້ອຍ ລຽບຮ້ອຍວົງກົບ ຍັງແຕ່ບານບໍ່ທັນໄດ້ຊື້. ບໍ່ເຈັບ ເຈັບກໍບໍ່ຈັກຊິຊ່ອຍຫຍັງແຫຼະພີ່ນ້ອງເອີຍ ຊ່ອຍອັບເດດຫັ້ນແຫຼະ. ທຸກເທື່ອທີ່ບໍ່ເຈັບໄປເຮັດ ແຕ່ວ່າໄປອັບເດດ ບໍ່ເຄີຍເຮັດ. ຄັນແບບນີ້ນີ້ຕອກໄດ້ນະ ພື້ນມັນຕອກໄດ້ຢູ່ ຄືເຮືອນນ້ອງໃໝ່ ເຮືອນນ້ອງສາລີ ຕອກໄດ້ເບິດ ເຮືອນນ້ອງເດີມ. ແບບນີ້ ແຕ່ວ່ານ້ອງສາລີກໍບໍ່ສະບາຍພີ່ນ້ອງ ແຕ່ວ່າບໍ່ເຈັບກໍດ່ວນຢາກກັບໄປຫານ້ອງເພິ່ນ ເພາະວ່າແມ່ຂອງນ້ອງສາລີໂທມາ ເອື້ອຍແຈວ ລາວໂທຫາວ່າ ຫາແດ່ໄປສົ່ງນ້ອງສາລີຢູ່ໂຮງໝໍ ລາວກໍເລີຍບໍ່ຢາກຢູ່ດົນປານໃດ. ໄປລົງລຸ່ມບາດນີ້ ນ້ອງນ້ຳຫວານ ຫຼືວ່າຢູ່ນີ້ກໍໄດ້. ເອີ ຢູ່ລຸ່ມກໍໄດ້ ຢ້ານມັນຮ້ອນ. ຢາກເຈີເດ້ກັບນ້ອງຊາຍນີ້ ໃຜມັດໜັກກວ່າກັນ. ເວົ້າຢອກເວົ້າຫົວເດີພີ່ນ້ອງເດີ. ຕັດ ຕັດລຳມັນ ໄປປູກຢູ່ໃສບັດນີ້? ໄປປູກບ່ອນເກົ່າ ປູກຢູ່ດິນເຂົາ ດິນເຂົາ ແມ່ນ ບໍ່ມີດິນ ບໍ່ມີດິນ. ຕົວຢ່າງວ່າເຮົາປູກດິນເຂົານີ້ ເຮົາຊິໃຫ້ເຂົາເທົ່າໃດ ເຈົ້າຂອງດິນ? ປັນກັນເຄິ່ງກັບເຈົ້າຂອງດິນ ປັນກັນ ຫານເຄິ່ງເລີຍ. ແມ່ນ. ປາ ແຕ່ເຮົາບໍ່ມີບ່ອນເຮັດຫັ້ນເດ້ ກໍເຮັດໄປຫັ້ນແຫຼະ. ມີແຕ່ດິນນາເນາະ. ດິນນາກໍໜ້ອຍໜຶ່ງ. ເຮັດໄດ້ບໍ່ໝົດ ເຮັດແຕ່ບ່ອນມັນອັນນັ້ນ ບ່ອນນາໂຄກເຮັດບໍ່ໄດ້ ມັນນ້ຳບໍ່ເຖິງ. ບໍ່ໄດ້ເຮັດ ເຮັດແຕ່ແຖວເລນ ແຖວມີນ້ຳ. ໂດຍ ໂດຍ. ນ້ອງນ້ຳຫວານໄປເຍືອງວ່າມື້ຄືນນີ້? ແມ່ນ. ໄປ ເພິ່ນ ໄປເຍືອງກະປ້ອມ ເນາະ. ບໍ່ມີແນວກິນເດ້. ໂດຍ ໄປ. ຢາກເຫັນເດ້ຕອນໄປເຍືອງກາງຄືນ. ໄປແຫຼະ. ໄປກັບນ້ອງ. ໄປຫາຈະລີດມື້ນັ້ນ ໄປຫາເຍືອງ. ເຍືອງທຸກຄືນບໍ່ນ້ອງ? ກະບໍ່ທຸກຄືນ. ດຳຜັກກະດຳຄືນ. ຕອນເຊົ້າຍາດໄປເຮັດວຽກຢູ່ສວນ ໄປແຕ່ເຊົ້າເອົາ. ເຊົ້ານີ້ກໍມາແຕ່ສວນ. ມາແຕ່ສວນກໍມາຄົວວຽກຢູ່ເຮືອນ. ໄປແປງຮົ້ວອີກ. ຍາດເວລາໄປເອົາ. ນຳມັນ. ຕື່ນແຕ່ນອນກໍໄປໂລດນະ. ຕື່ນແຕ່ນອນໄປເລີຍ ບໍ່ພາວກິນເຂົ້າ? ບໍ່ ມາແຕ່ພຸ້ນຈຶ່ງກິນ. ອໍ ໃຫ້ແມ່ໜຶ້ງເຂົ້າ. ເຂົ້າສຸກເລີຍໄປ. ເຂົ້າສຸກແລ້ວຈັ່ງໄດ້ໄປນຳກັນ. ເຂົ້າສຸກຈັ່ງໄດ້ໄປ. ຈັກໂມງໄປອະ? 5 ໂມງ. 5 ໂມງ ສະແດງວ່າລຸກໜຶ້ງເຂົ້າ 4 ໂມງ. ແມ່ນ. 4 ໂມງ. ອະໂທ້. ແບບມັນບໍ່ມີຄົນແດ່ ໜຶ່ງອັນສອງ ຍາດເວລາເອົາ ວຽກມັນຫຼາຍ. ໄປໂທ ມື້ອື່ນກໍຊິໄປປູກມັນນັ້ນແຫຼະ ປູກມັນ. ພຸ້ນທາງນັ້ນກຳລັງຕອກຢູ່ພີ່ນ້ອງເອີຍ ພຸ້ນ ກຳລັງຈັບກຳລັງຕອກຢູ່ພີ່ນ້ອງ. ໄປນ້ອງນ້ຳຫວານ ມື້ນີ້ໄປນັ່ງ ອັນນີ້ ແດດ. ອ້າຍມີແນວຊິໃຫ້ພີ່ນ້ອງເອີຍ. ນັ່ງນີ້ກໍໄດ້. ນີ້ ນັ່ງນີ້ກໍໄດ້. ບໍ່ມີສະຄຣິບພີ່ນ້ອງເອີຍ ຕາມທຳມະຊາດເລີຍ. ເພາະວ່າ ແຕ່ວ່າອ້າຍຊິເອົາເງິນໃຫ້ເດີ ອ້າຍເຄນນີ້ເພິ່ນຝາກເງິນມາໃຫ້ນ້ອງນ້ຳຫວານພີ່ນ້ອງ. ຂອບໃຈຫຼາຍໆເດີ. ໄດ້ ນັບເອົາ ເທົ່າໃດ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານກີບ. 10 ລ້ານ. 1 ລ້ານກີບ. 1 ລ້ານພີ່ນ້ອງ. ເງິນນີ້ກະ ດຽວອ້າຍຊິບອກ ເພາະວ່າທີມງານເຮົາກະບໍ່ໄດ້ມາຕະຫຼອດຫັ້ນນະ. ໂດຍ ມີແຕ່ວ່າໃຫ້ອ້າຍຊ່າງເພິ່ນຈັດການເລີຍ ແລ້ວກະອັນໃດທີ່ບໍ່ພຽງພໍ ຫຼືວ່າອາຫານການກິນ ກະຊື້ໃຫ້ອ້າຍເພິ່ນ. ໂດຍ ກິນນຳກັນຫັ້ນແຫຼະ ຊື້ ຢາກຊື້ຫຍັງກະຊື້ ແນວກິນແນວຢາກ. ໂດຍ ຄືເຫັນນີ້ ມາຊອຍນີ້ກະຊື້. ໂດຍ ອີ່ຫຍັງທີ່ຊື້ໄດ້ກະຊື້ ເພາະວ່າຄືເຫັນລະອ້າຍບໍ່ຈັກຊິຊື້ອີ່ຫຍັງ ຢ້ານວ່າຊື້ແລ້ວຢ້ານບໍ່ຖືກໃຈນະ ແບບບໍ່ຖືກປາກ ນ້ອງຢາກເຮັດຫຍັງກະຊື້ ຢາກກິນກະດູກກະຊື້ ມາເຮັດໃຫ້ອ້າຍຊ່າງເພິ່ນກິນ. ໂດຍ ກໍປະມານນັ້ນແຫຼະ ເພາະວ່າເຮົາບາງທີບໍ່ໄດ້ມາ ບາງທີກໍມາຊ່ວຍ ບາງທີກໍມາຊ້າ. ແຕ່ວ່າໃຫ້ນ້ອງເພິ່ນຈັດການເອງ ວ່າຢາກຊື້ຫຍັງຊື້ຫຍັງສູ່ຊ່າງກິນ. ວ່າອ້າຍນ້ອຍນະບໍ່ໄດ້ມາມື້ນີ້ ພີ່ນ້ອງເອີຍ ຊິເອົາເງິນໃຫ້ ຕອບແທນນ້ຳໃຈເພິ່ນເລັກນ້ອຍ ພີ່ນ້ອງເອີຍ ວ່າຊິເອົາໃຫ້ຈັກ 2 ລ້ານກ່ອນ ກະແລ້ວເຮືອນແລ້ວຊານ ດຽວວ່າກັນຍາ ດຽວວ່າກັນໃໝ່ພີ່ນ້ອງເອີຍ. ຕອນເຊົ້າເດ້ນີ້ພີ່ນ້ອງ ແຕ່ວ່າຮ້ອນ ເຊົ້າບໍ່ເຈັບ ເບິ່ງໂມງເທົ່າໃດລະ 10 ໂມງ 26 ເຊົ້າບໍ່ເຈັບ ແຕ່ນ້ອງນ້ຳຫວານທ່ຽງແລ້ວພີ່ນ້ອງເອີຍ. ຊິທ່ຽງ ກໍປະມານນັ້ນ ມີແຕ່ວ່າອ້າຍກໍກັບກ່ອນ. ໂດຍ ເດີ ໂດຍ ແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນ ອ້າຍເຄນນີ້ເດີ. ໂດຍ ກາບ ຂອບໃຈອ້າຍເດີ ທີ່ແບບສົ່ງເງິນມາໃຫ້ນ້ອງໄດ້ຊື້ແນວຢູ່ແນວກິນ ພໍໄດ້ລ້ຽງຊ່າງອີ່ຫຍັງ ມີຫຍັງກະກິນໄປນຳກັນນີ້ແຫຼະ ຄ່ອຍເຮັດຄ່ອຍສ້າງໄປ. ຂອບໃຈອ້າຍຫຼາຍໆ ທີ່ຊ່ອຍນ້ອງ ຊ່ອຍທຸກຢ່າງທຸກເລື່ອງ ຂອບໃຈຫຼາຍໆເດີ. ໄປ ກັບກ່ອນເດີ. ໂດຍ ເຮັດວຽກຕະຫຼອດພີ່ນ້ອງເອີຍ ຢູ່ນີ້ກະບໍ່ໄດ້ພັກບໍ່ໄດ້ເຊົາ ເຮັດຕະຫຼອດ. ໃຫ້ໄປເບິ່ງບໍ່? ໂອ້ ມັນຮ້ອນແມ່ເອີຍ. ໃຫ້ອ້າຍກາງຄັນຮົ່ມໄປຢືນເບິ່ງ. ຢືນເບິ່ງນ້ອງເພິ່ນປູກມັນ. ດຽວວ່າກັນພີ່ນ້ອງເອີຍ ຖ້າວ່າງຊິໄປເບິ່ງນ້ອງເພິ່ນປູກມັນ. ບໍ່ໄດ້ຊ່ວຍໃດ໋. ໂດຍ ບອກກ່ອນໃດ໋. ໄປຊ່ວຍໄດ້ ໃຫ້ລູກໄປຊ່ວຍໄດ້. ບໍ່ແມ່ນ ໄປເບິ່ງວິຖີຊີວິດຂອງນ້ອງເພິ່ນ ເພິ່ນປູກມັນແບບໃດ. ຄັນໃຫ້ຊ່ອຍນະ ໂອ້ຍ ຍອມເລີຍພີ່ນ້ອງ. ໄປ ມີແຕ່ວ່າອ້າຍກັບກ່ອນເດີ ບັດນີ້ເດີ. ໂດຍ ມາ ເສັດບາດ. ໄປພີ່ນ້ອງເອີຍ ກັບບ້ານກັບຊ່ອງກ່ອນບັດນີ້. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າບ່າວຈິດກະຂໍອະນຸຍາດເດີນທາງກ່ອນພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ. ສະບາຍດີ ໄປ ບາຍບາຍພີ່ນ້ອງ. ຮູ້ສຶກວ່າບໍ່ສະບາຍປານໃດ ເມື່ອວານກະບໍ່ໄດ້ຖ່າຍຄລິບ ເຫງົາຫງອຍເຫງົາ ຮູ້ສຶກວ່າ ມານີ້ຄືກັນ ນ້ອງນ້ຳຫວານກະກັບແມ່ເພິ່ນກະຖາມ ມື້ນີ້ເປັນຫຍັງ ເມື່ອວານຄືວ່າ ເພາະວ່າບໍ່ຈ່າຍຫຍັງ ບໍ່ຖ່າຍຄລິບຫຍັງ ມັນເມື່ອຍແຮງ ບໍ່ຮູ້ວ່າເປັນຫຍັງພີ່ນ້ອງເອີຍ. ແມ່ເພິ່ນວ່າເບົາເຈັບອົກຫັກ ບໍ່ແມ່ນພີ່ນ້ອງເອີຍ. ຮູ້ສຶກວ່າເຈັບຫົວ ບໍ່ຮູ້ວ່າເປັນຫຍັງ ເຈັບໄປເບິດເລີຍນະພີ່ນ້ອງເອີຍ. ກໍເລີຍບໍ່ໄດ້ຖ່າຍຄລິບ ແຕ່ມາເບິ່ງດ້ວຍຕາຂອງຕົວເອງວ່າມຸງລຽບຮ້ອຍພີ່ນ້ອງເມື່ອວານ. ແຕ່ວ່າມື້ນີ້ກໍແອບທາງເຮືອນຄົວພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ ໄປ ບາຍບາຍ.